ມື້ນີ້ຈາກະຊິມາຣີວິວຫາໄຂ່ມົດໄຮ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງເດີ. ກໍຄືໄຂ່ມົດໄຮນີ້ປີໜຶ່ງຈະມີຄັ້ງດຽວເທົ່ານັ້ນເດີທຸກຄົນ, ກໍຄືຈະເປັນຊ່ວງນີ້ ກໍຄືຈະເປັນຊ່ວງທ້າຍເດືອນ 2 ຫາເດືອນ 3 ຈະເປັນຊ່ວງທີ່ມົດໄຮກຳລັງມີໄຂ່ຫຼາຍ, ເພາະສະນັ້ນເຮົາກໍເລີຍຈະເອົາມາເຮັດແນວກິນໃຫ້ທຸກຄົນເບິ່ງ. ຄືປີໜຶ່ງມັນຈະມີແຄ່ຄັ້ງດຽວເທົ່ານັ້ນເດ້. ຊຶ່ງມື້ນີ້ຈອຍຈະເອົາໄຂ່ມົດໄຮມາເຮັດຫຍັງກິນ ຫຼືວ່າຈອຍເຮັດແບບເມນູອີ່ຫຍັງ ເອົາຫຍັງໃສ່ແດ່ ກໍກຽມຮັບຊົມຄລິບເຕັມຄລິບຍາວກັນເລີຍເດີທຸກຄົນ. ແລ້ວເປັນຈັ່ງໃດກໍກຽມໄປຮັບຊົມຄລິບຍາວກັນເລີຍເດີ. ເວລາກໍໄປເບິ່ງຄລິບຍາວກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຮັດແນວກິນຕອນເຊົ້າໃຫ້ທຸກຄົນເບິ່ງເດີ. ເຊິ່ງການເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະມາຕ່ອຍຮັງໂຕມົດໄຮເດີທຸກຄົນ. ມາຕ່ອຍເອົາຮັງມົດໄຮ ກໍຄືຮັງໂຕມົດທີ່ຈອຍຖ່າຍລົງກ່ອນໜ້ານີ້ແຫຼະ ວ່າຈອຍຊິເຮັດແນວກິນໃຫ້ທຸກຄົນເບິ່ງ. ກໍຄືມົດໄຮຈະເປັນຈັ່ງຊີ້ເດີທຸກຄົນ, ຈະເປັນແມ່ສີດຳ ແຕ່ແມ່ນ້ອຍໆ ແຕ່ເວລາມັນກັດນີ້ຄືເຈັບແຮງຢູ່ເດີທຸກຄົນ. ແລ້ວເວລາມັນໄຕ່ນີ້ ຕີນມັນຄືຈະໜຽວແຮງ, ຢູ່ບ້ານຈອຍຈະເອີ້ນແມ່ນມົດໄຮເດີ. ຊຶ່ງມື້ນີ້ຈອຍກໍຄືຈະເອົາມາເຮັດແນວກິນ, ກໍຄືມົດໄຮນີ້ມັນດຽວນີ້ຫາຍາກແຮງນະ ຢູ່ບ້ານຈອຍທຸກຄົນ. ສະໄໝກ່ອນຫາກິນງ່າຍ, ແຕ່ມາສະໄໝນີ້ຄືຄ່ອນຂ້າງຫາກິນຍາກແຮງ ເພາະວ່າມັນຄົນກິນຕະຫຼອດແໝ ເພາະມັນເປັນຂອງແຊບຢູ່ແລ້ວນະທຸກຄົນ. ເຮົາກໍເລີຍຕ້ອງມາເອົາແບບນີ້ນະ. ປີໜຶ່ງກໍຄືໄດ້ກິນເທື່ອໜຶ່ງ ກໍຄືແມ່ນລະດູນີ້ເດີທຸກຄົນ. ລະດູນີ້ເປັນລະດູທີ່ມັນມີໄຂ່ ແລ້ວກໍມີໄຂ່ຫຼາຍແຮງ, ເຮົາກໍເລີຍວ່າຊິມາເອົາໄປເຮັດແນວກິນໃຫ້ທຸກຄົນເບິ່ງ. ຊຶ່ງມື້ນີ້ຈອຍກໍຊິເອົາໄປເຮັດຫຍັງກິນນັ້ນ ກໍມາຖ້າຕິດຕາມຮັບຊົມເບິ່ງຄລິບຕັ້ງແຕ່ແລກຈົນຈົບເດີທຸກຄົນ. ຢ່າງແລກເຮົາຕ້ອງມາຕ່ອຍເອົາຈັ່ງຊີ້ກ່ອນ. ນີ້ຄືໄຂ່ມັນຈະເປັນສີຂາວເດີທຸກຄົນ. ເວລາເຮົາຕ່ອຍລົງ ໄຂ່ມັນກໍຊິຕົກລົງໃນດົງທີ່ຈອຍເອົາມາຫັ້ນແຫຼະ. ກໍຄືຈະເປັນແບບນີ້ເລີຍ. ອັນນີ້ຄືຈະເປັນຮັງໂຕມົດໄຮເດີທຸກຄົນ. ຈອຍກໍຈະຕ້ອງປາດມັນອອກມາເປັນຊິ້ນເປັນຊິ້ນ ແລ້ວຫຼັງຈາກນັ້ນເຮົາກໍຈະຕ່ອຍເອົາແບບວ່າໄຂ່ມັນທາງໃນ ແລ້ວເຮົາກໍຊິເອົາປົງບ່ອນນີ້ໜ້ອຍໜຶ່ງ ແລ້ວກໍຍ້າຍບ່ອນໃໝ່ເລື້ອຍໆແບບນີ້ ເພາະວ່າຄັນເຮົາປະບ່ອນດຽວ ໂຕມົດໄຮນີ້ແບບວ່າມັນໄຕ່ອອກ ມັນຊິບໍ່ອອກໝົດນະ ແບບນີ້ທຸກຄົນ. ເພາະວ່າຢາກໃຫ້ແມ່ມັນອອກຢູ່ແລ້ວ ເຮົາຊິເອົາແຕ່ສະເພາະໄຂ່ມັນແບບນີ້ນະ. ຫຼັງຈາກເຮົາຕ່ອຍໄປໂດນສັກພັກໜຶ່ງແລ້ວ ເຮົາກໍຄືຈະຕ້ອງເອົາຂີ້ເຫຍື້ອໝຸ່ນ ຫຼືວ່າເອົາຮັງມັນອອກເລີຍທຸກຄົນ. ຮັງທີ່ມັນມາເຮັດນີ້ກໍຄືຈະເປັນເປືອກໄມ້ຫັ້ນແຫຼະ ທີ່ໂຕມົດໄຮເອົາມາເຮັດນີ້ ກໍຄືຈະແມ່ນເອົາເປືອກໄມ້ມາເຮັດ. ແລ້ວຈອຍກໍຕ້ອງເອົາເປືອກໄມ້ ຮັງມັນອອກໝົດແລ້ວ ຕໍ່ມາຈອຍກໍຕ້ອງເອົາຟົດ ຫຼືວ່າໃບໄມ້ມາໃສ່ແບບນີ້ ເພື່ອໃຫ້ໂຕມົດໄຕ່ຂຶ້ນໃບໄມ້. ຫຼັງຈາກນັ້ນເຮົາກໍຈະເອົາອອກເລີຍທຸກຄົນ ແບບນີ້ເດີ. ຫຼັງຈາກນີ້ເຮົາກໍຈະຟັດອອກອີກເທື່ອໜຶ່ງ ຟັດອອກແມ່ມັນ ແລ້ວກໍຮັງມັນ ຮັງໝຸ່ນທີ່ມັນເປັນສີດຳ ເພາະວ່າຈະເອົາແຕ່ໄຂ່ມັນ ເພື່ອໄປເຮັດແນວກິນເດີທຸກຄົນ. ປີໜຶ່ງມັນຈະໄດ້ກິນແຕ່ຄັ້ງດຽວເດີທຸກຄົນ ຮັງໂຕມົດໄຮນີ້ ເພາະວ່າມັນຫາຍາກກິນແຮງ ແລ້ວກໍອີກຢ່າງມັນກໍເປັນຊ່ວງລະດູນີ້ ເປັນຊ່ວງທີ່ມັນເໝາະແກ່ການຕ່ອຍໄຂ່ມົດໄຮ. ຫຼັງຈາກໝົດເດືອນນີ້ໄປກໍຄືຈະບໍ່ມີແລ້ວເດີ. ເພາະສະນັ້ນເຮົາກໍເລີຍຕ້ອງໄປຫາມາ. ອັນນີ້ມັນຫາມາ ຈອຍບໍ່ໄດ້ໄປຫາດ້ວຍຕົວເອງ ແມ່ນພໍ່ຂອງຈອຍເຫັນຢູ່ໃນປ່າ ລາວກໍເລີຍຕັດເອົາມາໃຫ້. ດຽວນີ້ມັນຫາກິນຍາກແລ້ວແບບນີ້ນະ. ຜູ້ໃດເຄີຍຕິດຕາມຊ່ອງຈອຍກໍຊິຮູ້ດີວ່າໄຂ່ມົດໄຮເປັນແນວໃດ ເພາະວ່າປີທີ່ແລ້ວຈອຍກໍເຮັດຄລິບໃຫ້ທຸກຄົນເບິ່ງ ເພາະວ່າຈອຍເອົາລຽບໜ້າແບບນີ້ນະ. ຫຼັງຈາກນີ້ເຮົາໄດ້ມາໝົດແລ້ວທຸກຄົນ ໄຂ່ມັນ. ຕໍ່ມາຈອຍກໍຕ້ອງເອົາມາຕັກໃສ່ຖ້ວຍ ເພື່ອວ່າຊິເອົາໄປເຮັດແນວກິນເດີທຸກຄົນ. ເພາະວ່າການເຮັດແນວກິນຂອງຈອຍມື້ນີ້ ຈອຍມັນຈະເຮັດຂົ້ວໃສ່ໄຂ່ກໍພໍແລ້ວທຸກຄົນ ຈອຍບໍ່ໄດ້ໃສ່ອີ່ຫຍັງຫຼາຍ. ເຮົາສາມາດເຮັດແນວກິນໄດ້ຫຼາຍໆຢ່າງ ຫຼາຍໆເມນູ ແລ້ວແຕ່ຜູ້ໃດມັກນະທຸກຄົນ. ເຮົາສາມາດເອົາໄປໝອກໃສ່ໄຂ່ກໍໄດ້ ແຕ່ສຳລັບຈອຍແທ້ ເຮັດກິນແບບງ່າຍໆ ກໍຄືເອົາມາຂົ້ວໃສ່ໄຂ່ກໍພໍແບບນີ້ນະ. ຫຼັງຈາກນີ້ຕໍ່ມາຈອຍກໍຕ້ອງກຽມເຄື່ອງຫອມ ເວລາເຮົາຈະຂົ້ວໃສ່ໄຂ່ເດີທຸກຄົນ. ຈອຍກໍໃສ່ຂີງເຂີໜ້ອຍໜຶ່ງ ຫຼັງຈາກນັ້ນກໍຊອຍໝາກເຜັດໃສ່ນຳ. ຕໍ່ມາກໍແມ່ນຈະເອົາຜັກບົວມາໃສ່ ຜັກບົວມັນຈອຍຈະທຸບເອົາເດີ ຈອຍຈະບໍ່ຊອຍ. ຫຼັງຈາກນີ້ເຮົາກໍຄືທຸບຜັກບົວແລ້ວ ແລ້ວຕໍ່ມາກໍກຽມຈະໄປຂົ້ວເລີຍທຸກຄົນ. ກໍຕ້ອງດັງໄຟກ່ອນ ຫຼັງຈາກດັງໄຟລຸກແລ້ວ ຕໍ່ມາກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳໃສ່. ຫຼັງຈາກນີ້ເຮົາກໍຄືເອົານ້ຳໃສ່ ແລ້ວຕໍ່ມາກໍແມ່ນຈະປຸງດ້ວຍເກືອໜ້ອຍໜຶ່ງ ແລ້ວກໍແປ້ງນົວ ແປ້ງນົວໃສ່ ແລ້ວຕໍ່ມາກໍຜັກຫອມທີ່ເຮົາຊອຍຫັ້ນແຫຼະມາໃສ່ລົງໄປ. ຫຼັງຈາກນັ້ນເຮົາກໍເອົາໄຂ່ໂຕມົດໄຮລົງໄປເດີທຸກຄົນ. ອັນນີ້ກໍຄືຈະເປັນໄຂ່ໂຕມົດໄຮ ຫຼືວ່າບ້ານຈອຍຈະເອີ້ນແມ່ນໜໍ່ມົດໄຮເດີທຸກຄົນ. ຕໍ່ມາກໍຈະຕ້ອງເອົາໄຂ່ໃສ່ ໄຂ່ທີ່ຈອຍໃສ່ກໍໃສ່ສາມສີ່ໜ່ວຍພຸ້ນເດີທຸກຄົນ ເພາະວ່າຈອຍຈະເຮັດຂົ້ວໃຫ້ມັນພໍກິນ ເພາະວ່າຄັນເອົາໄຂ່ໃສ່ໜ້ອຍ ກິນແຕ່ໄຂ່ໂຕມົດມັນກໍບໍ່ພໍຢູ່ແລ້ວນະທຸກຄົນ ເພາະວ່າໄຂ່ໂຕມົດມັນກໍບໍ່ໄດ້ມີຫຼາຍຂະໜາດນັ້ນ ມັນມີໜ້ອຍດຽວ ເພາະມັນມີແຕ່ຮັງດຽວເດ້ ເຮົາໄປຊອກມັນມີແຕ່ຮັງດຽວນີ້ແຫຼະ. ຫຼັງຈາກນີ້ເຮົາກໍຂົ້ວໄປດົນໆທຸກຄົນ ກວ່າມັນຈະສຸກເນາະ ໄຂ່ມັນຈອຍໄດ້ເອົານ້ຳໃສ່ຫຼາຍ ວ່າຂົ້ວກໍແມ່ນ ວ່າແກງກໍແມ່ນ. ຫຼັງຈາກນີ້ເຮົາກໍຊີມເບິ່ງມັນສຸກແລ້ວກໍຊີມເບິ່ງມັນຈອບແລ້ວ ຕໍ່ມາກໍຈະຕ້ອງກຽມປົງອອກຈາກເຕົາໄຟເດີທຸກຄົນ. ຫຼັງຈາກນີ້ເຮົາກໍຄືເອົາອອກຈາກເຕົາໄຟ ຕໍ່ມາກໍຕັກໃສ່ຖ້ວຍເພື່ອຈະກິນເດີ. ເຮັດກິນຕອນເຊົ້າເດນີ້ ບໍ່ແມ່ນກິນຕອນສວຍເດີ ເພາະວ່າມັນເຮັດແຕ່ເຊົ້າ ແຕ່ວ່າບໍ່ແມ່ນແຕ່ເຊົ້າດອກ ກະ 8 ໂມງຈອຍເຮັດແນວກິນ ແລ້ວແນວກິນກໍປະມານ 10 ໂມງ ແລ້ວກໍກິນເຂົ້າເລີຍ ກໍຄືກິນສອງຄົນຄືເກົ່າ ຈະແມ່ນຈອຍກັບອ້າຍເດີ. ເຮັດເອງກິນເອງກໍຄືແຊບເດ້ທຸກຄົນ. ຜູ້ໃດທີ່ບໍ່ເຄີຍກິນໄຂ່ມົດໄຮ່ ຖ້າຜູ້ໃດຮູ້ຈັກແມ່ມົດໄຮ່ເປັນຈັ່ງໃດ ກໍລອງເອົາມາເຮັດກິນລອງເບິ່ງເດີທຸກຄົນ. ຈອຍຮັບຮອງເລີຍ ຄືແຊບແຮງ. ຄວາມແຊບຂອງມັນຈະແຊບແລ້ວກໍຫອມທຸກຄົນ ມັນຈະແຊບກວ່າໄຂ່ຕົວມົດແດງອີກເດ້ ເພາະວ່າໄຂ່ມົດແດງແທ້ມັນຈະເປັນສົ້ມໆ ແຕ່ວ່າໄຂ່ມົດໄຮ່ນີ້ຄືຈະແຊບແຮງເລີຍແຫຼະທຸກຄົນ. ສຳລັບຜູ້ໃດທີ່ບໍ່ເຄີຍກິນ ມາລອງກິນກໍອາດຈະຮູ້ສຶກວ່າແປກໆໜ້ອຍໜຶ່ງ ແຕ່ວ່າຜູ້ໃດເຄີຍກິນແລ້ວກໍຈະຮູ້ສຶກວ່າ ມັນແຊບແຮງ. ໂດຍສະເພາະຄົນທີ່ເຄີຍຢູ່ບ້ານນອກແລ້ວໄປຢູ່ໃນເມືອງແບບນີ້ນະທຸກຄົນ ມາເຫັນເຮົາເຮັດແນວກິນແນວນີ້ກໍຮູ້ສຶກຄິດຮອດບ້ານເລີຍແຫຼະ ເພາະວ່າເປັນແນວກິນແບບດັ້ງເດີມສະໄໝກ່ອນ ສະໄໝນີ້ຫາກິນຍາກແລ້ວ. ແລ້ວຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າ ວ່າລະ ບາຍບາຍ.